ຕ່ລະວຽກ ກໍຖືວ່າເລີ່ມປິດງານ. ສີຮອງພື້ນພີ່ນ້ອງ ເຮັດເປັນຊົງລະດັບງາມໆເລີຍພີ່ນ້ອງເອີຍ. ນັ້ນແຫຼະ ຢາກໄດ້ເຮືອນງາມເນາະ ຕ້ອງດຸຕ້ອງໝັ່ນ. ກິດຈະກຳນີ້ເນາະ ເລີ່ມຈະປິດງານໄປເລື້ອຍໆ ແຕ່ລະວຽກ ແຕ່ລະວຽກ ກໍຖືວ່າເລີ່ມປິດງານ ປິດງານໄປ. ນີ້ທາງຂ້າງ ນີ້ທາງດ້ານຂ້າງກໍຖືວ່າຮຽບຮ້ອຍ ເຂົ້າບານປະຕູເນາະ ບານປະຕູຍາວໆເດ້ພີ່ນ້ອງເດ້. ເຮົາແນມເບິ່ງຄືວ່າບໍ່ຍາວ ແຕ່ທີ່ຈິງນີ້ພໍດີງາມເປະເລີຍເນາະ ງາມເປະ ສວຍ ສຸດຍອດ. ນີ້ ຊ່າງສຽງເພິ່ນກໍກຳລັງເກັບລາຍລະອຽດເນາະ ກຳລັງຂັດເນາະ ກຳລັງຂັດ. ຫຼັງຈາກນັ້ນເພິ່ນຈັ່ງຊິເອົາມັນແຫ້ງຄັກແນ່ ແລ້ວເພິ່ນຈັ່ງຊິເອົາຟອງ ໂຕເປັນຟອງນັ້ນມາຂັດ ຂັດ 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 ຂັດກາວອອກເນາະ ໃຫ້ມັນສະອາດ ຈົບງາມ. ແລະ ທາງດ້ານໃນ ບັນຍາກາດທາງດ້ານໃນກໍກຳລັງທາສີຮອງພື້ນພີ່ນ້ອງ ທາສີຂາວຮອງພື້ນ ແລ້ວກໍທາສີຂາວທັບອີກ. ກຳລັງເລັ່ງງານນີ້ ໃຄແຕ່ວ່າມີແພສອງຜືນປູ ນີ້ສະບາຍ. ສີຮອງພື້ນພີ່ນ້ອງ ກຳລັງທາ ທາສີແພເຂົ້າໃຫ້ງາມ. ອັນນີ້ຄືກັນ ອັນນີ້ເລີ່ມຂາວແລ້ວບໍ່ເນາະ? ໃສ ໃສ ຫ້ອງນີ້ມີຫ້ອງຝີມືສາມສາວເນາະ. ຝີມືສາມສາວທາເອງ ກັບຊ່າງອຸມາເກັບງານ ມາເກັບງານທາກົກເສົາ ເບິ່ງວິທີການທາຂອງເພິ່ນເນາະ. ເອົາເກັບລະອຽດອີ່ຫຼີເດ້ນີ້ ໃຫ້ມັນແຫ້ງໆກ່ອນເນາະ ເກັບລາຍລະອຽດໄດ້. ອ້າວ ລໍລຸ້ນໄປນຳກັນພີ່ນ້ອງ ບ້ານສາມສາວ. ໂຕທີ່ຢູ່ໃນເຈນັ້ນເກັບບໍ່ໄດ້ ເຮົາກໍຕ້ອງໃຊ້ຟອຍເນາະ ຈຸບແລ້ວກໍທານຳກົກເສົາຕາມລະຫຼ່ຽມ ແຕ່ລະຫຼ່ຽມມັນ ເພາະວ່າຫຼ່ຽມເພິ່ນກໍເຮັດໃຫ້ຮຽບຮ້ອຍໝົດແລ້ວເດ້. ອັນນີ້ກໍຄືປ້ອງກັນບໍ່ໃຫ້ມັນເປື້ອນ ໂຕນີ້ ຄືຊ່າງອຸມເພິ່ນທານີ້ນະ ເກັບລາຍລະອຽດ. ທາງດ້ານນອກນີ້ ຖືວ່າເທຄານຮຽບຮ້ອຍເນາະ ແຫ້ງດີ ລະອຽດ ໜາ. ນີ້ເບິ່ງຄານທີ່ເພິ່ນເທພີ່ນ້ອງ ຄວາມໜາ ຈັບກັນກັບລະດັບເຮືອນໃຫຍ່ເລີຍເນາະ. ກໍ່ຝາຊາວ ແລ້ວກໍເທຄານ ຍຶດເກາະເຫຼັກ ເພິ່ນສານເຫຼັກລະອຽດຮຽບຮ້ອຍເລີຍ. ແລ້ວກໍມື້ອື່ນກຽມເອົາດິນເຂົ້າ ໂຕນີ້ເນາະ ມື້ອື່ນເພິ່ນຈະກຽມເອົາດິນເຂົ້າ ມື້ອື່ນ ມື້ອື່ນ. ໂຕນີ້ກໍຄືເພິ່ນຈະກໍ່ເອົາປູນໃສ່ ເພື່ອຈະເອົາຝາປິດນັ້ນໃສ່ ບໍ່ໃຫ້ມັນມີກິ່ນ ແລ້ວເພິ່ນຈະເອົາດິນເຂົ້າປຸບ ແລ້ວກໍເທຄານທັບ ບໍ່ແມ່ນເນາະ ເທພື້ນຕິດເລີຍເນາະ. ໂຕນີ້ແມ່ນໂຕສົ່ງອອກໄປທາງດ້ານນອກເນາະ ແລ້ວກໍຊິມີທໍ່ຕໍ່ພົ່ນອອກໄປພຸ້ນແຫຼະ ໃຫ້ກິ່ນອາຍມັນໄປສູ່ທຳມະຊາດພຸ້ນແຫຼະພີ່ນ້ອງ. ນີ້ແຫຼະ ເອົາຖ່ານລົງຢູ່ນີ້ເນາະ ເອົາຖ່ານລົງເພື່ອດັບກິ່ນ ໂຕນີ້ ນີ້ໄດ໋ ນີ້ເລິກພີ່ນ້ອງເອີຍ ຫ້າທໍ່ທັງໝົດນີ້ເນາະ ສອງ ສີ່ ຫ້າ ໂອ້ ຖືວ່າເລິກເຕີບພີ່ນ້ອງ ສາມສາວໃຊ້ ໂອ້ ຕະຫຼອດປີ ບໍ່ເປັນຫຍັງ ຕະຫຼອດປີ ຕະຫຼອດຊີວິດ ຕະຫຼອດຊາດ. ຫ້ອງນ້ຳໄດ້ສົມໃຈແລ້ວເນາະ ມື້ນີ້ເນາະ ຫ້ອງນ້ຳຕິດຫ້ອງຄົວ ອັນນີ້ເປັນຫ້ອງຄົວ ສາມາດອອກໄປທາງດ້ານນອກກໍໄດ້ ເພິ່ນຊິໃສ່ປະຕູໄດ້ທາງດ້ານນັ້ນເນາະ ປະຕູອອກໄປຫົດຜັກມີສີ່ຊໍເນາະ ເຮັດກິດຈະວັດປະຈຳວັນໄດ້ສະບາຍທາງດ້ານນອກນະເນາະ. ນີ້ແຫຼະເຂົາເອີ້ນວ່າຫ້ອງຄົວ ແຕ່ວ່າບໍ່ມີແຕ່ບັນຫາ ຢູ່ທາງລາວນີ້ເຮັດຫຼາຍຄົນເນາະ ເຮືອນທີມງານສ້າງເພິ່ນກໍເຮັດປົກກະຕິ ຈະມີເສົາ ແຕ່ວ່າເພິ່ນວ່າບໍ່ໃສ່ກໍໄດ້ ເພິ່ນຈະກໍ່ແບບຍຶດເກາະເລີຍ ກໍຄືເອົາອັນນັ້ນເນາະ ກໍຄືເອົາບລັອກ ບລັອກນີ້ໄດ້ມາດຕະຖານແລ້ວ ເຂົາເຈົ້າເຮັດມາເນາະ ບລັອກນັ້ນເນາະ ເອົາບລັອກມາກໍກໍ່ຂຶ້ນເລີຍນີ້ ກໍ່ທັບກັນເລີຍ ແລ້ວກໍເທຄານ ຄານເທິງທັບທາງດ້ານເທິງເລີຍເນາະ ສະບາຍເນາະ ແບບອັດຕະໂນມັດ ເພາະວ່າເປັນງານຮີບດ່ວນເລັ່ງດ່ວນຂອງທີມງານເຮົາ ເພາະວ່າປົກກະຕິກໍຈະເປັນແຕ່ເຮືອນໃຫຍ່ເນາະ ຕໍ່ໄປທາງນີ້ເນາະ ສຸດແລ້ວ ແຕ່ວ່າມີງານໃຫ້ເຮັດຕໍ່ ກໍຄືຫຼວງຕາເພິ່ນກຳຊັບມາແບບສາຍຟ້າແລບອີກ ມາໃຫ້ເຮັດຫ້ອງນ້ຳ ແລ້ວກໍຫ້ອງຄົວຕິດກັນທາງດ້ານໃນເລີຍ. ເຮົາກໍເລີຍໄດ້ມີໂປຣເຈັກນີ້ເກີດຂຶ້ນມາອີກ ເລີຍເຮັດໃຫ້ສາມສາວເພິ່ນນີ້ກໍໄດ້ເຮືອນຄົວໄປອີກເນາະ ແລະຕູບນີ້ກໍອາດຊິມ້າງໃຫ້ມັນນ້ອຍເຂົ້າກວ່ານີ້ກໍໄດ້ເນາະ. ບາງເທື່ອຢາກ ຫ້ອງຄົວທາງໃນມັນນ້ອຍໂພດ ບາງເທື່ອຢາກມາເຮັດຕູບຫຼິ້ນ ຫຼືວ່າໜຶ້ງເຂົ້າທາງດ້ານນອກກໍໄດ້ສະບາຍເນາະ. ບາງເທື່ອມັນຮ້ອນອົບເອົ້າກໍ ອ້າວ ເຮັດນັ່ງທາງດ້ານນອກ ແຕ່ວຽງແຕ່ເວັນແລ້ວເນາະ. ໂດຍ. ເອົາສັງກະສີມາມຸງ ໂຕນີ້ແມ່ນແຕ່ເຮົາເຮັດເອງໄດ໋ ໂຕນີ້ໄດ໋ເນາະ. ໂຕນີ້ເຮົາຊິໄດ້ເຮັດເອງ ກໍຄືເຮົາມ້າງແປ້ນເຮັດເອງເນາະ ໃຫ້ຍາດຕິພີ່ນ້ອງແລ້ວເຮັດໃຫ້ທາງດ້ານນອກນີ້ ເພາະວ່າ ໂດຍ ວຽກພາລະກິດຂອງທີມງານເຮົາກໍຈະຢູ່ທາງດ້ານໃນເນາະ ທາງດ້ານນອກນີ້ແມ່ນເຮົາເຮັດເອງ. ໂດຍ. ເນາະ. ສະບາຍ. ແປ້ນກໍມີແລ້ວ. ສະບາຍນອນ. ເອົາໃບຫຍັງກໍ ໃບເຊີຍນະ ໃບເຊີຍ ໃບຫຍັງນະ ມາໃສ່ກໍໄດ້ ໂຕນີ້ຮະເນາະ ຫຼືວ່າຜ້າບັດນີ້ບໍ່? ຮະ? ຮ້ອນ. ຮ້ອນບໍ່ຜ້າບັດ? ໂດຍ. ເອົາໃບເຊີຍນັ້ນມາໃສ່ ຫຼືວ່າມາດຕະຖານເລີຍກໍສັງກະສີກໍໄດ້ເນາະ. ອີງຕາມໄມ້ກໍຫາໄມ້ຄັກໆ ເອີຍ ໄມ້ແນວນີ້ມັນກໍບໍ່ທົນແລ້ວນີ້ ກຸ້ມບໍ່ເທົ່າໃດປີ ປະມານປີສອງປີແລ້ວກໍໝົດໂຕນີ້ເນາະ. ໂດຍ. ນີ້ລະພີ່ນ້ອງ ມື້ນີ້ສອງສາວເພິ່ນມາຊ່ວຍເຕັມທີ່ເນາະ ກໍຫຼາຍຄົນກໍຄິດຮອດນ້ອງແກ້ວຕາເນາະ. ປົກກະຕິສາມຄົນນີ້ຂາດຜູ້ໃດຜູ້ໜຶ່ງບໍ່ໄດ້ເນາະ ຖ້າມີວາດສະໜາ ມີທິດາ ແຕ່ບໍ່ມີແກ້ວຕາກໍບໍ່ໄດ້ເນາະ ຫຼືວ່າມີແກ້ວຕາ ມີທິດາ ບໍ່ມີວາດສະໜາກໍບໍ່ໄດ້ເນາະ ມີວາດສະໜາ ມີແກ້ວຕາ ແຕ່ບໍ່ມີທິດາກໍບໍ່ໄດ້ອີກເນາະ ມັນຕ້ອງຄູ່ກັນໝົດ. ສະນັ້ນເຂົາຈະເອີ້ນວ່າສາມໃບເຖົາແຫ່ງເມືອງຕາໂອ້ຍເນາະ. ນີ້ແຫຼະຄືວຽກຫຼັກໆຂອງເຮົາໃນມື້ນີ້. ທາງດ້ານຫຼັງງາມໆ ພີ່ນ້ອງເອີຍເນາະ ດ້ານຫຼັງດ້ານຂ້າງຖືວ່າຄັກເລີຍ ທາສີເຂົ້າໄປປຸບນີ້ແຮງສຸດຍອດເລີຍເນາະ. ນີ້ແຫຼະວາດສະໜາຂອງນ້ອງໆ ແທ້ໆ ເລີຍໄດ໋ນີ້ໄດ໋. ນີ້ຄືວາດສະໜາ ສົມຊື່ວາດສະໜາເນາະ. ນີ້ ໂອ້ ຄັກອີ່ຫຼີ ແນມແຕ່ທາງນີ້ອອກໄປ. ອັນນີ້ກໍຄາດວ່າຈະປະມານ 3-4 ມື້ພີ່ນ້ອງ 3-4 ມື້ຫ້ອງຄົວກໍໜ້າຈະເສັດ ເພາະວ່າເພິ່ນໄດ້ແບ່ງກັນເດ້. ນີ້ວຽກກະໂລແລ້ວ ແລ້ວກໍມີແຕ່ແບ່ງກັນເນາະ ທາສີຕ່າງຫາກເນາະ ແລ້ວກໍງານອັນນັ້ນອີກຕ່າງຫາກ ງານເຮືອນຄົວເນາະ ຕ້ອງຊ່ວຍກັນ. ເກັບຄວາມລະອຽດ. ນີ້ຈະຂ້າງທາງດ້ານນີ້ເນາະ. ເລີ່ມຂັດເລີ່ມຫຍັງແລ້ວ. ອັນນີ້ນ້ອງສາວເພິ່ນມາເກັບມ້ຽນອະນາໄມ ອະນາໄມອ້ອມເລີຍນີ້ ເຫັນນີ້ ເກັບແກັດ ເກັບຕົວນັ້ນກ່ອນ ຕົວໃດມັນພໍເອົາໄດ້ເອົາໄປກ່ອນ. ອີຫຍັງຫັ້ນນະ ປວກບໍ່? ແມງເມົາບໍ່? ໂອ້ ມັນຍັງບໍ່ຕາຍເນາະ ມັນເຮັດຮູລົງດິນນີ້ໄດ້ນີ້ ເປັນປວກອີກບໍ່ຈັກບາດນີ້. ຢ່າມັນ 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 ປ່ອຍມັນໄປ ຢ່າມັນ ໄປເກັບ ຕົ້ນມັນ. ເກັບກະຕຸກກະໂປະກະປ໋ອງ ອະນາໄມເຮືອນຊານເຈົ້າຂອງ ແນວໃດມັນຊິຈົບ ແນວໃດມັນຊິງາມ ເຮັດ. ຄັກແທ້ຕ້ອງມີແນວຕັກຂີ້ເຫຍື້ອເນາະ ມີຕັກຂີ້ເຫຍື້ອຄັກເລີຍ. ອອກມາອະນາໄມ ມີສົບມືກໍໃສ່ສົບມືຄັກ ນີ້ເນາະ. ນີ້ບັນຍາກາດ ແຕ່ເຮົາທີມງານ ແຕ່ເຮົາຍັງນອນຢູ່ນີ້ຢູ່ເດ້ ນີ້ ບໍ່ຢູ່ບໍ່ນອນພີ່ນ້ອງເອີຍ. ນີ້ລະ ຍຸງຢາກຫຼາຍຊ່ວງນີ້ພີ່ນ້ອງເອີຍ ແລງໆມານີ້ ໂອ້ຍ ນອນບໍ່ໄດ້ເລີຍ ຍຸງຫຼາຍຫຼາຍ ມັນມາຍ້ອນມັນໃກ້ປ່າໃກ້ດົງເນາະ ນ້ຳຟ້ານ້ຳຝົນ ຍຸງຫຼາຍຫຼາຍເລີຍ ຫຼາຍແທ້ຫຼາຍວ່າແຫຼະ. ນີ້ລະ ຕ້ອງຈຶ່ງໃຫ້ສາມສາວເພິ່ນອະນາໄມ ໃຫ້ສອງສາວອະນາໄມ ເພື່ອຄວາມສະອາດງາມຕາ ເວລາເຮົາຖ່າຍຮູບຖ່າຍຮອຍ ຖ່າຍຄລິບຖ່າຍຫຍັງມັນກະງາມເນາະ ເຮັດໄປນຳ ອະນາໄມໄປນຳ ປັດກວາດໄປພ້ອມເນາະ. ນີ້ບລັອກ ໜາແໜ້ນ ອັນນີ້ບໍ່ມີຄຸ ນີ້ຂອງແທ້ ສົມລາຄາລຸ້ນ 7000 ຢູ່ພີ່ນ້ອງເນາະ. ປາຍຕົກລົງດິນກໍບໍ່ມີແຕກ ບໍ່ມີແຮງ ໂຕນີ້ຍອມຮັບຢູ່ ເຂົາເຈົ້າເຮັດຄັກ ເຄື່ອງຂອງແພງສົມລາຄາຢູ່ເນາະ. ໂຕນີ້ເຮົາຍັງຊິຈູດໂຕນີ້ເນາະ ເຮົາຕ້ອງໄດ້ຈູດ ໝົດປູນໄປຫຼາຍໂຕນແລ້ວພີ່ນ້ອງນີ້. ນີ້ ເຮົາຍັງຊິຈູດ ເຮົາຍັງຊິເກັບມ້ຽນໝົດ ອັນນີ້ເນາະ ມັນຈັ່ງຊິຈົບ ມັນຈັ່ງຊິງາມ. ຝົນກໍກຳລັງຊິມາທຸກມື້ພີ່ນ້ອງເອີຍ ຕ້ອງມີຝົນ ມີຟ້າມີຝົນມາໂລດແຕ່ລະມື້ ມືດຟ້າຄຶ້ມຝົນມາໂລດໃນແຕ່ລະມື້ແຕ່ລະເວັນ. ໂຕມັນເປັນເສດເຫຼັກນະ ເກັບໂຮມກັນ ໂຕມັນເປັນເຫຼັກ ມັນຊິມີຢູ່ດອກຢູ່ ເອົາໄວ້ໄປຂາຍ ໂຕເປັນເສດເຫຼັກ ຂາຍແລກກະແລັມຫວຽດກໍໄດ້ເນາະ. ເພິ່ນກຳລັງເກັບ ກຳລັງມ້ຽນຊ່ວຍກັນ. ພີ້ ເກັບມາທາງພີ້ບາດນີ້. ເອົາໄປຖອກກ່ອນກໍໄດ້ ເອົາມາຊະ ຍູ້ມາຖອກກ່ອນ ຍູ້ມາຖອກນະ. ໂອ້ ສະລິບຂ້ອຍໄດ໋ນີ້ ໄດ້ປິວມາພີ້ລະ ກກນ ຂ້ອຍນີ້ ກາງເກງໃນຂ້ອຍນີ້ ບໍ່ໄດ້ເອົາມາຊັກອັນນີ້. ມາພີ້ ຊິໄປຖອກໃສ? ຖອກພຸ້ນລະຊິໄປຈູດພຸ້ນບໍ່? ຖອກແລ້ວຕ້ອງໄດ້ຈູດເດ້. ເອົາໄປນັ້ນລະກະຈູດເລີຍ ບັດເອົາໄປລວມກັນຫຼາຍໆລະຈູດເລີຍ ເພາະວ່າມັນຊິເປັນຂະຫຍະສັງຄົມເດ້ ບໍ່ໄດ້ເດ້. ຮັກສາຄວາມສະອາດຊ່ວຍກັນ ໃຫ້ນ້ອງສາວເພິ່ນອະນາໄມທາງດ້ານນີ້. ອະນາໄມຄົນລະມື. ຊ່າງສຽງເພິ່ນກໍຈັດເຕັມທີ່ເລີຍເນາະ ນີ້ ຄວາມລະອຽດ ເພິ່ນກໍຂັດຄັກແນ່ໃຫ້ນ້ອງສາວ ອະນາໄມລຽບຮ້ອຍ ເຮັດເປັນສອງລະດັບ ງາມໆເລີຍພີ່ນ້ອງເອີຍ. ນີ້ລະ ເອີ້ນວ່າຊ່າງທີ່ມີຝີມື ຊ່າງມີຄຸນນະພາບ ຊ່າງຂອງແທ້ ງານລວດເລັວທັນໃຈພີ່ນ້ອງ ລຽກໃຊ້ບໍລິການໄດ້ເນາະ. ຊ່າງທີມງານຊ່າງອຸ້ມ ຊ່າງສຽງ ຊ່າງຕາ. ບັນຍາກາດ ເກັບບັນຍາກາດທາງດ້ານຂ້າງເຮືອນສາມສາວ ບັນຍາກາດດີ ປູກຕົ້ນໄມ້ອ້ອມຮອບນີ້ເນາະ ປູກທາງດ້ານໜ້ານີ້ ງາມຄັກຄືກັນເດ້. ເອົາ ມາເບິ່ງຜົນງານຊ່າງອຸ້ມ ທາງດ້ານນີ້ ຫົວໜ້າຈັດການເອງໄດ້ນີ້ ໃຫ້ຫົວໜ້າເພິ່ນຈັດການເອງ ເກັບສີ. ເມື່ອກີ້ນີ້ໃຫ້ສາມສາວທາ ຍັງບໍ່ເຄີຍລຶ້ງປານໃດ ແຕ່ໃຫ້ເພິ່ນມີສ່ວນຮ່ວມນີ້ລະ ແນວລະເລັກລະນ້ອຍ ໃຫ້ຮ່ວມແນວລະເລັກແນວລະນ້ອຍ ພໍໄດ້ຂຶ້ນຊື່ວ່າໄດ້ມາສ້າງມີສ່ວນຮ່ວມນຳກັນ ບໍ່ແມ່ນວ່າຊິໃຫ້ເພິ່ນເຮັດ ໃຫ້ສາວໆເພິ່ນເຮັດດອກ ເພາະວ່າເຮົາຢາກໃຫ້ມີສີສັນໃນຄລິບເນາະ FC ໄດ້ມາເບິ່ງກໍຖືວ່າອີ່ມອົກອີ່ມໃຈ. ຊິໃຫ້ຖ່າຍແຕ່ທີມງານສ້າງກໍເປັນໄປບໍ່ໄດ້ ເປັນນັ້ນກໍເບື່ອອີກເນາະ. ຢາກເບິ່ງສາມສາວເດ້ ບໍ່ໄດ້ຢາກເບິ່ງຊ່າງອຸ້ມເດ້ ບໍ່ໄດ້ເດ້ເນາະ. ສະນັ້ນມັນກໍຕ້ອງມີຄົບລົດເນາະ ໃນການທາສີທາຫຍັງນີ້ລະ. ທີມງານຊ່າງເຮົາກໍເອົາໃຈໃສ່ເຕັມທີ່ເນາະ ໃນການທາສີທາຫຍັງເນາະ ໃສ່ລາຍລະອຽດເຂົ້າໄປ. ເກັບເນາະ ຊ່ວຍກັນ ໜ້າບ້ານເຂົາເຈົ້າຈັ່ງໄດ້ງາມ ເຂົາເຈົ້າມັກແບບໃດ ບໍ່ເຂີ່ຍອອກມານະ ເຂີ່ຍໄປພຸ້ນ ຢ້ານເຫຼັກຕະປູ ຢ້ານມີຂີ້ເລື່ອຍນະ. ຢ້ານນັອດຢ້ານຫຍັງ ໂອ້ຍ ອັນຕະລາຍເດ້. ມື້ກີ້ນີ້ກໍເກັບສອງນັອດສາມນັອດແລ້ວຢູ່ໃນນີ້ ບ່ອນກົບໄມ້ນີ້ ເກັບໄປພຸ້ນ ຂີ້ເລື່ອຍ. ໄປ ຂົນໄປກ່ອນ ເຕັມແລ້ວນີ້ ຂົນເອົາມາຖິ້ມກ່ອນ. ນີ້ກໍຖິ້ມບໍ່ ຫຼືວ່າຊິເອົານີ້? ນີ້ ປະນັ້ນກ່ອນ ມາ. ມາ ຍູ້ມາ. ນັ້ນແຫຼະ ຈະໄດ້ເຮືອນງາມເນາະ ຕ້ອງດຸຕ້ອງໝັ່ນ. ໂພນບ່ອນເກົ່າໄດ໋ ຢ່າໄປບ່ອນໃໝ່ເລື້ອຍໆໄດ໋. ຈຸດແລ້ວ ແລ້ວເຮົາກໍມາຈູດເລີຍໄດ໋ນີ້ໄດ໋ ຈູດເລີຍ. ບ່ອນສັນຍານດີ ຈູດແລ້ວມັນກໍໄດ້ໃຫ້ເຄືອໄມ້ທີ່ມັນມາຫຸ້ມທາງໃຫ້ມັນຕາຍເນາະ ມັນຈັ່ງກວ້າງ. ຕໍ່ໜ້າໄປເຂົາເຈົ້າກໍຖາງໂລດນີ້ ຖາງກໍໄດ້ເນາະ. ດຽວນີ້ໄດ້ໝົດພີ່ນ້ອງເອີຍ. ນີ້ທຳເລທຳມະຊາດ ບ້ານສາມສາວ ອະນາໄມໄປພ້ອມ ມັນກໍຈັ່ງຈົບຈັ່ງງາມ. ບໍ່ອະນາໄມມັນກໍຂີ້ຮ້າຍເນາະ ມັນກໍບໍ່ງາມແຫຼະ. ໄປ ເຂົ້າໄປ ພີ້ກໍໄດ້ ນີ້ວາງນີ້ ທິດາເອົາມາວາງພີ້ ຈັ່ງໃດມັນຊິຂູດລົດ. ໂອເຄ. ຕົວນັ້ນໄວ້ໄປຖົມດິນ ບ່ອນມັນນີ້ເປັນຫຼຸມເປັນໜອງນີ້. ອັນນີ້ຖົມມື້ນັ້ນເນາະ. ນີ້ຕົວເປັນກ້ອນນີ້ ເປັນອັນແບບນີ້ ເອົາທັບໆ ແລ້ວກໍລົງໄປໜອງນັ້ນໄດ້. ມີແຕ່ເຈ້ຍຊື້ເອົາໄປຈູດໄປ. ໄມ້ນະໄວ້ເຮັດຟືນກໍໄດ້ ໄມ້ນະປະແຖວນັ້ນກ່ອນ ເອົາແຕ່ເສດອັນນີ້ກ່ອນໄປ. ເອົາແຕ່ຖົງປູນຖົງຫຍັງຫັ້ນແຫຼະ ເກັບພວກນີ້ແຫຼະໄປກ່ອນ. ປະມານນີ້ແຫຼະພີ່ນ້ອງ. ໂອເຄ ໂອເຄ ເຫຼັກນະ ເຫຼັກເອົາກ່າຍນີ້ກ່ອນກໍໄດ້ນີ້. ເອົາພຸ້ນເລີຍບໍ່? ເອົາໄປ ໄປເລີຍ. ໂອເຄ ໄດ້ບ່ອນມາແລ້ວບາດດຽວກໍໄດ້. ນີ້ລະ ອັນນີ້ ຖິ້ມເລີຍ ຖິ້ມເລີຍ. ຊ່ວຍກັນ ຊ່ວຍກັນ. ເຮີ້ຍ ອີຫຍັງ? ມັນຊື່ວ່າອ້າຍ ຮ້ອງອ້າຍກໍຍ່າງມາແມ່ນຫຍັງວະ? ແນວໃດເດ້? ອ້າຍ ຮ້ອງແຕ່ອ້າຍຊື່ເນາະ ແລ້ວມິດຈ້ອຍເລີຍ. ເດ້ ກໍງາມແລ້ວບັດນີ້ເນາະ ຈະໄດ້ຂັດອີກ ເຫັນບໍ່ ມັນເປັນລະດັບງາມເດ້ ຄັກເລີຍພີ່ນ້ອງ. ອ້າວ ຂັດ ພະແນກຂັດ ຂັດ ອະນາໄມໄປພ້ອມ. ຄັນເຮົາບໍ່ອະນາໄມນີ້ມັນກໍຮົກ ຮົກ ຮົກ ຮົກໄປເຕັກໆ ຖ້າອະນາໄມບາດດຽວພັດ ມັນກໍຕ້ອງອັນນັ້ນ ເມື່ອຍເນາະ ອະນາໄມໄປແຕ່ລະມື້ແຕ່ລະເວັນ. ໂຕມັນເປັນເຫຼັກທີ່ວ່າຕັດນັ້ນລະ ເອົາໄປກອງກັນຢູ່ພຸ້ນເດີ ມັນມີບ່ອນກອງ ປະໄວ້ຕ່າງຫາກກ່ອນກໍໄດ້ ເອົາແຕ່ເຈ້ຍໄປກ່ອນ. ໂຕເປັນເຫຼັກນີ້ເຮົາຍັງສາມາດເອົາໄປຂາຍໄປຫຍັງກໍໄດ້ເດ້ ໂຕນັ້ນເນາະ. ເອົາເຫຼັກໄປກ່ອນ ເກັບເອົາ ໂຕນັ້ນເຮົາເອົາໄປຂາຍໄດ້ ໂຕນັ້ນ ໂຕມັນເປັນເຫຼັກທີ່ວ່າຕັດອອກນະ. ໂອ້ ໂຕນັ້ນເປັນເງິນໄດ໋ ໂຕນີ້ໄດ໋ ເງິນທັງນັ້ນໄດ໋ນັ້ນໄດ໋. ນີ້ເນາະ ອະນາໄມ ອະນາໄມ ເສຍດາຍແກ້ວຕາບໍ່ໄດ້ມານຳເນາະ ແກ້ວຕາມານຳພໍດີຄັກ ສາມສາວ. ໄປ ເອົາໄປກ່ອນ ເຕັມແລ້ວ ນີ້ ເຕັມແລ້ວ ເຕັມແລ້ວໂຕນີ້. ນີ້ພີ່ນ້ອງເອີຍ ເຮົາຕ້ອງເອົາໄປຈູດໂຕນີ້ເນາະ. ຜູ້ໜຶ່ງໄປເອົາກັບໄຟກໍໄດ້ ຜູ້ໜຶ່ງໄປເອົາກັບໄຟ ຜູ້ໜຶ່ງມາຍູ້ລໍ້ ເພື່ອໃຫ້ມັນຈູດໄມ້ໄປນຳເລີຍເນາະ ຈະສະບາຍ. ນີ້ຊ່າງອຸ້ມເຮົາກໍກຳລັງເລັ່ງງານ. ງາມ ມເນາະພີ່ນ້ອງເນາະ ບ່າວຕຸກເບິ່ງຍັງຖືກມົກຖືກໃຈ ງາມຫຼາຍເຂົາເຈົ້າເຮັດນີ້ເນາະ. ສີມັນກໍຕັດກັນ ແຕ່ຖ້າເຮົາມີສີກັນຄືກັນກັບອັນປະຕູມ້ວນແລ້ວກໍແຮງງາມເນາະ ມັນຈະເປັນສີດຽວກັນເລີຍ. ເອົາໄປໄວ້ພຸ້ນກ່ອນ ເຫັນບໍ່ ແປະບລັອກນະ ແປະບລັອກນະ ຜູ້ ແປະບລັອກພຸ້ນລະ ເອີ ກອງຢູ່ນັ້ນລະ ເອີ ຕ້ອງໄດ້ຈັບບັດນີ້ນີ້ ມີຜູ້ໜຶ່ງຍູ້ ຜູ້ໜຶ່ງຈັບໄປເດ້ ຍູ້ມາ ໂອເຄ ມາຂາຍເດີອ້າຍ ຊື້ຊ່ອຍແດ່ ໄປມາໄວໆ ລົດມາແລ້ວ ໃຫ້ມັນບິດເລີຍ. ໄດ້ ໄປຖອກກອງໆເລີຍເດີ ຖອກກອງໆກັນເລີຍ ໃກ້ໆກັນແຫຼະ ຢ່າໄປຖອກສະເລີຍ ຖອກກອງກັນຂຶ້ນເລີຍ ຫຍັບໄປໄກ ເອີ ເອົາກາໄຟມາຈູດເລີຍບັດນີ້ ເອົາກາໄຟມາຈູດ. ອ້າວເນາະ ໃນການດຳເນີນງານສ້າງບ້ານຂອງທີມງານຊ່າງອຸ້ມເຮົາ ກໍຖືວ່າເດີນທາງມາຮອດເກືອບຊິຄົບເດືອນແລ້ວເດ້ພີ່ນ້ອງເອີຍ 20 ປາຍວັນແລ້ວເນາະ ປະມານຈັກວັນເນາະ ເນາະ ປະມານ 20 ມື້ນີ້ວັນທີຫຍັງ ວັນທີ 2 ບໍ່ ທີ 3 ມື້ນີ້ ທີ 4 ແລ້ວບໍ່? ອໍ ມື້ນີ້ວັນທີ 4 ໂອ້ ໃກ້ຊິຮອດເດືອນແລ້ວເນາະ ທີມງານຊ່າງອຸ້ມມາຮອດ ມາຢູ່ໃກ້ຊິຮອດເດືອນແລ້ວພີ່ນ້ອງ ຍັງບໍ່ພໍເທົ່າໃດມື້ ຖືວ່າບ້ານຂອງສາມສາວເນາະ ທາງດ້ານຫຼັງນີ້ເນາະ ນີ້ເຕັມຮູບແບບເລີຍພີ່ນ້ອງເນາະ ຖືວ່າງາມເດັ່ນທີ່ສຸດ ຖືວ່າຄືບໜ້າໄປແລ້ວປະມານ 90 ເປີເຊັນຕອນນີ້ເນາະ ກໍຄືປູກະໂລ້ເສັດສິ້ນແລ້ວເນາະ ທາງດ້ານປູກະໂລ້ແມ່ນຮຽບຮ້ອຍແລ້ວ ແລ້ວກະໃສ່ປະຕູມ້ວນທັງສອງປະຕູກໍຖືວ່າເສັດແລ້ວ ແລ້ວກະເຮັດອັນບ່ອນກັນສາດກັນຂະໂມຍນີ້ກໍຮຽບຮ້ອຍເນາະ ແລ້ວກະໃສ່ວົງກົບບານປະຕູທາງດ້ານນອກເນາະ ດ້ານໜ້າດ້ານໃນເນາະ ແລ້ວກະບານປະຕູໃຫຍ່ທາງເຂົ້າຫ້ອງສອງຫ້ອງນັ້ນ ເສັດສິ້ນເປັນທີ່ຮຽບຮ້ອຍເນາະ ແລ້ວກະຍັງແຕ່ທາງດ້ານຫຼັງເນາະ ທາງດ້ານຫຼັງກໍຄືຫ້ອງຄົວ ຕໍ່ກັບຫ້ອງນ້ຳເນາະ ແລ້ວກະມີອີ່ຫຍັງອີກ ທາສີເນາະ ໂດຍ ວຽກໜັກໆກໍຄືຫ້ອງນ້ຳ ແລ້ວກະຫ້ອງຄົວ ແລ້ວກະທາສີຕອນນີ້ເນາະ ໂດຍ ແລ້ວກະຊິໄດ້ຂຶ້ນຢູ່ແລ້ວວັນນີ້ເນາະ ໂດຍ ຖືວ່າເປັນຈັ່ງໃດ ດີໃຈບໍ່? ດີໃຈ ທີ່ວ່າມາຮອດມື້ນີ້ດີໃຈບໍ່? ດີໃຈແຮງ ດີໃຈແຮງເນາະ ໂດຍ ດີໃຈຫຼາຍ ເວົ້າບອກບໍ່ຖືກພີ່ນ້ອງເນາະ ເວົ້າບອກບໍ່ຖືກ ນ້ອງສາວທັງສອງຄົນເນາະ ເພິ່ນກໍໄດ້ມາເຮັດວຽກຊ່ວຍໃນເວລາວ່າງໆ ຄືມື້ອື່ນນີ້ກໍຕ້ອງໄດ້ມາອີກ ເພາະວ່າຕ້ອງໄດ້ເອົາດິນເຂົ້າ ໂດຍ ເນາະ ເພາະວ່າດິນທາງດ້ານນອກ ທາງດ້ານຫຼັງນີ້ກໍຊິເຮັດຫ້ອງຄົວ ກໍຕ້ອງເອົາດິນເຂົ້າປະມານຫ້າລົດໄຖ ຫົກລົດໄຖເນາະ ໂດຍ ແລ້ວກໍດ້ານຂ້າງອີກເນາະ ດ້ານຂ້າງນີ້ກໍບໍ່ໄດ້ເອົາເຂົ້າແລ້ວເນາະ ເພາະວ່າເພິ່ນຈະໄດ້ເທກັນເປື້ອນໃຫ້ ໂດຍ ນະ ເວລາຝົນຕົກມາມັນຈັ່ງບໍ່ເປື້ອນ ຖືກສີແມ່ນບໍ່? ໂດຍ ນ້ອງຄິດວ່າສ່ຳນີ້ແລ້ວ ສ່ຳນີ້ແລ້ວບໍ່? ໂດຍ ນ້ອງຄິດວ່າສ່ຳນັ້ນ ສ່ຳນີ້ ຄິດວ່າສ່ຳນີ້ ດັດວ່າຖ້າຝົນຕົກເປື້ອນແຮງ ເປື້ອນແຮງບໍ່? ໂດຍ ເອີ ເພິ່ນຕ້ອງໄດ້ເທອອກມາເນາະ ຕ້ອງໄດ້ເທອອກມາອີກ ກັນເປື້ອນໃຫ້ທັງເຮືອນເຈົ້ານັ້ນແຫຼະ. ຕໍ່ໄປກໍມີແຕ່ລໍລຸ້ນນຳກັນເນາະ ບາດແລ້ວບາດຫຍັງຊິອອກມາເປັນຈັ່ງໃດເນາະ ບ້ານສາມສາວ ງາມແນ່ນອນ. ສ່ຳນີ້ກໍຍັງວ່າງາມເລີຍເນາະ ໂດຍ ບໍ່ມີສີບໍ່ມີຫຍັງກໍຍັງງາມເລີຍແມ່ນບໍ່? ໂດຍ ອ້າວ ນີ້ແຫຼະ ທາງນີ້ ເພິ່ນມາຂ້າມໄປທາງ ຂ້າມໄປຂ້າມມາກໍຍັງໂອເຄແລ້ວເນາະ ໂດຍ ນີ້ແຫຼະພີ່ນ້ອງເອີຍ ເຂົາເບິ່ງຕະຫຼອດເນາະ ທຳເລງາມ ບໍ່ງາມຈັ່ງໃດເນາະ ທາງຫຼັງຕິດພູເຂົາເນາະ ໂດຍ ນີ້ເຫັນບໍ່ພູເຂົານະ ທາງໜ້າກໍຕິດພູເຂົາ ແນມໄປເຫັນພູໂລດເນາະ ພູໂຕນີ້ຕິດກັບສາຍນ້ຳເຊລະນອງພີ່ນ້ອງ ຖືວ່າບ້ານເຈົ້ານີ້ມີຮວງຈຸ້ຍ ຮວງຈຸ້ຍທີ່ວ່າງາມດີຄັກ ເຮັງໆ ເຂົາເວົ້າເນາະ ໂດຍ ເຮັງໆ ລວຍໆ ເຂົາເອີ້ນວ່າຮວງຈຸ້ຍເນາະ ເຮົາເລືອກປຸກບ້ານ ເຮົາປຸກບ້ານປຸກເຮືອນ ເຮົາຕ້ອງເລືອກຮວງຈຸ້ຍທີ່ມັນງາມ ທຳເລທີ່ວ່າຄັກ ມັນເດັ່ນ ເວລາຄົນຂີ່ລົດກາຍມາເນາະ ແລ້ວກໍຄົນຂີ່ລົດກາຍມາທາງດ້ານພີ້ ກາຍໄປກາຍມານີ້ ທັງສອງດ້ານນີ້ ບ້ານເຈົ້ານີ້ເປັນຈຸດແບບວ່າຈຸດພັກລົດ ຈຸດແວ່ເນາະ ໂດຍ ສິ່ງສຳຄັນຫຼັກໆເລີຍ ຖ້າເຈົ້າທັງສອງອ້າຍນ້ອງເນາະ ໜຶ່ງກໍຄືຄວາມສະອາດ ໂດຍ ຕ້ອງໃຫ້ມັນໄດ້ເນາະ ໜ້າບ້ານຕ້ອງມີຕົ້ນໄມ້ ຕ້ອງມີຫຍັງ ແລ້ວກໍມີດອກໄມ້ປູກ ຫົດຄັກແນ່ໃດ ໂດຍ ເນາະ ທາງດ້ານຫຼັງກໍຕ້ອງມີແນວຢູ່ແນວກິນ ອັນໜຶ່ງ ຕໍ່ໄປຖ້າມີເງິນມີທຶນຂາຍເຄື່ອງຕໍ່ໜ້າເນາະ ຕ້ອງຮຽນເຮັດອາຫານໃຫ້ມັນເປັນ ໂດຍ ບໍ່ແມ່ນເຮົາຊິຂາຍແຕ່ນ້ຳ ຂາຍແຕ່ແນວຢູ່ແນວກິນກໍຂາຍ ຖາມວ່າຂາຍໄດ້ບໍ່? ໄດ້ ແຕ່ຖ້າຂາຍຢ່າງດຽວ ຂະໜາດເຂົາເຈົ້າຂາຍບໍ່ຫຼາຍໆຢ່າງ ເຂົາເຈົ້າຍັງບໍ່ລວຍແມ່ນບໍ່? ໂດຍ ລວຍເທົ່າໃດແຮງຍັງບໍ່ພໍ ຖ້າເຈົ້າຕ້ອງພັດທະນາໄປອີກ ກໍຄືຂາຍຂອງຊຳນຳ ກໍຄືຍົກຕົວຢ່າງວ່າຂາຍຜັກໝີ່ຊີຊໍກໍໄດ້ ເນາະ ອາຫານທີ່ແບບໃດບ້ານເຈົ້າມັກກິນເນາະ ບໍ່ແມ່ນແຕ່ລູກຊີ້ນ. ກໍລະນີແບບວ່າເຂົາເຈົ້າໄປໄຮ່ໄປສວນ ໄປໄຮ່ໄປນາມາເນາະ ເປັນປະເພດປີ້ງເດ້ ປີ້ງໄກ່ບໍ່ ຕອນແລງໆມາຈ້າມຫົວໃຈ ປີ້ງປາ ຈ້າມຫົວໃຈ ແລ້ວກະອາຫານເຄື່ອງກັບ ເປັນປະເພດຜັກ ບໍ່ໄດ້ຍາກ ໝາກປີທີ່ເຈົ້າເຕັມຢູ່ໃນຕົ້ນ ບໍ່ໄດ້ອຶດ ບໍ່ໄດ້ຢາກ ເອົາມາຊອຍນ້ອຍໆ ນ້ອຍໆ ເນາະ ມີດສອງຄົມ ຊອຍໆໆໆ ຫັ້ນຄືໃນເມືອງເຫັນບໍ່? ເຮັດເປັນເຍື່ອ ແລ້ວກະປູກຜັກຫອມເສີມນຳ ແລ້ວກະມາໂຄລົນປົນກັນເນາະ ແລ້ວກະເຮົາກະເອົາ ນີ້ ເວົ້າແລ້ວລະຢາກເຂົ້າເລີຍ ເຫັນບໍ່ນີ້ ຫິວເຂົ້າຍ້ອນເລີຍນີ້ ນ້ອງກຳລັງຢາກ ຢາກເຂົ້າປຸ້ນແລ້ວ ແລ້ວກະມີຫຍັງບາດນີ້ ເຮົາກະເອົາຫົວໃຈບໍ່ ຈັ່ງຊີ້ເນາະ ເອົາເຄື່ອງໃນ ເອົາເອັນງົວ ແມ່ນຫຍັງຕ່າງໆ ຊື້ມາ ແລ້ວກະມາແຊ່ໃສ່ຕູ້ໄວ້ເນາະ ແລ້ວເຮົາກະມາລ້າງໃຫ້ມັນສະອາດ ສາມສີ່ນ້ຳ ໃສ່ເກືອພ້ອມ ຂ້າເຊື້ອ ນອນຂ້າເຊື້ອຂ້າງໃນ ແລ້ວກະເຮົາລ້າງສະອາດຮຽບຮ້ອຍ ແລ້ວກະເຮົາກະມາປຸງເຄື່ອງປຸງເນາະ ເຄື່ອງປຸງດຽວອ້າຍແນະນຳໃຫ້ດອກ ບໍ່ໄດ້ຍາກເຄື່ອງປຸງເນາະ ຂໍພຽງແຕ່ວ່າມັນຄົບ ແລ້ວກະມາເອືອບຄັກໆ ບໍ່ເອືອບເຂັ້ມຫຼາຍເດ້ ເອືອບເຂັ້ມຫຼາຍໝູ່ກະບໍ່ກິນເດ້ເນາະ ບ້ານເກີນເນາະ ເຮົາຕ້ອງຊິມເບິ່ງວ່າ ແຕ່ລະມື້ເຮົາໃສ່ສ່ຳນີ້ ກະສ່ຳນີ້ ປະມານນີ້ເນາະ ແລ້ວກະມາຈ້າມໆໆ ແລ້ວກະຕອນແລງກະວາງຂາຍຢູ່ໜ້າຮ້ານນີ້ ມັນກະໄດ້ຂາຍ ໄປໃສຊິບໍ່ໄດ້ຂາຍ ຄົນມັນກະຫຼັ່ງມາຊື້ເນາະ ໂດຍ ຍົກຕົວຢ່າງວ່າຂາຍຢູ່ໃນເມືອງນອງ ເຂົາເຈົ້າຂາຍໄມ້ລະ 2000 ອ້າຍບອກວ່າ ໂອ້ ເຮັດໄມ້ 5000 ໃຫ້ມັນໃຫຍ່ໂລດແຮງຄັກ ແຕ່ບ້ານເຮົານີ້ເອົາສ່ຳໄມ້ລະ 2000 ກ່ອນ ຄັນໄມ້ລະ 1000 ກີບນີ້ບໍ່ຄຸ້ມເດ້ ໄມ້ຈ້າມກະຍັງພໍແຮງແມ່ນບໍ່? ໂດຍ ໄມ້ຈ້າມຕ້ອງໄດ້ຊື້ເນາະ ຄັນຖ້າເຈົ້າບໍ່ຢາກຊື້ ເຈົ້າເລົາເອົາ ແຕ່ເຈົ້າຊິໝັ້ນເລົາພຸ້ນແຫຼະເນາະ ເທົ່ານັ້ນແຫຼະເນາະ ອັນນີ້ກະຄືເຍືອງທາງໃຫ້ ໂດຍ ເນາະ ມາຮອດນີ້ກະຖືວ່າດີທີ່ສຸດແລ້ວແມ່ນບໍ່? ໂດຍ ຂອບໃຈຫຼາຍໆທີ່ແນະນຳ ແນະນຳໃຫ້ຫັ້ນແຫຼະ ເພື່ອໃຫ້ນ້ອງໆໄດ້ມີອາຊີບຕິດໂຕ ເຖິງເຮົາຈະບໍ່ໄດ້ຮຽນສູງເນາະ ໂດຍ ບໍ່ໄດ້ຮຽນຫຍັງກະຕາມ ເຖິງຄົນບາງຄົນນີ້ ຄົນທີ່ຮຽນສູງຈົບມາ ສຸດທ້າຍກະໄດ້ມາເປັນພໍ່ຄ້າແມ່ຄ້າກະບໍ່ໄດ້ອຶດ ໂດຍ ເນາະ ໜຶ່ງ ຮູ້ຈັກຂີ້ໄລ່ເລກ ຂີ້ໄລ່ເງິນ ຂີ້ໄລ່ຄຳ ສອງ ກະຄືຮູ້ຈັກທັນຄົນເນາະ ຄ້າຂາຍຫງາຍລ້ອງມັນຈັ່ງຊິໄດ້ ໂດຍ ເນາະ ເອົ້າ ກະຊິມີຫຼາຍຄົນຢູ່ດອກ ຄອຍເບິ່ງຄວາມປະສົບຜົນສຳເລັດຂອງນ້ອງໆທັງສາມຄົນເນາະ ໂດຍ ເອົ້າ ຝາກຕິດຕາມຕະຫຼອດໄປເດີ ອ້າວ ມີຫຍັງຢາກບອກຫຼວງຕາເພິ່ນ ຖືວ່າມາຮອດນີ້ ຫຼວງຕາເອີຍ ຈັ່ງຊີ້ແຫຼະເນາະ ບ້ານທີ່ຫຼວງຕາສ້າງໃຫ້ລູກໆຫຼານໆເນາະ ທີ່ເມດຕາລູກໆຫຼານໆທັງສາມຄົນນີ້ ໃກ້ຊິເສັດແລ້ວເດີ ຊີ້ນະເນາະ ຕ້ອງຂໍຂອບບຸນຂອບຄຸນຫຼວງຕາທີ່ເມດຕາ ຈັ່ງຊີ້ນະ ເອົາ ເວົ້າເບິ່ງ ໃຫ້ເພິ່ນປະທັບໃຈ ເອົາ ພະນົມມືຂຶ້ນ ຕັ້ງໃຈ ຫຼວງຕາເອີຍ ຫຼວງຕາເອີຍ ເວົ້າດັງ ໆ ຫຼວງຕາເອີຍ ເຮືອນທີ່ຫຼວງຕາສ້າງໃກ້ສຳເລັດແລ້ວ ຫຼວງຕາສ້າງໃຫ້ຫຼານທັງສາມຄົນ ຫຼວງຕາສ້າງໃຫ້ລູກຫຼານທັງສາມຄົນໃກ້ສຳເລັດແລ້ວ ບ້ານ ສ້າງບ້ານ ງາມໆນີ້ ງາມແຮງ ຖືກໃຈ ຕ້ອງຂໍຂອບບຸນຂອບຄຸນ ຕ້ອງຂໍຂອບບຸນຂອບຄຸນຫຼວງຕາຈິວຫຼາຍໆເດີ ທີ່ເມດຕາ ທີ່ເມດຕາລູກຫຼານທັງສາມຄົນ ຂໍໃຫ້ຫຼວງຕາ ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ໃຫ້ສຸຂະພາບເຂັ້ມແຂງແຂງແຮງ ເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ປາສະຈາກໂລກໄພໄຂ້ເຈັບ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ແບບນີ້ຕະຫຼອດໄປ ແບບນີ້ຕະຫຼອດໄປເດີ ສາທຸ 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 ໂອເຄ ເອົາ ນີ້ແຫຼະ ຄ່ອຍບອກຄ່ອຍສອນໄປພີ່ນ້ອງ ເນື່ອງຈາກວ່າເພິ່ນກໍບໍ່ຄ່ອຍໄດ້ຮຽນຮູ້ທາງດ້ານນີ້ເນາະ ຄຳເວົ້າເລື່ອງຄຳຂອບບຸນຂອບຄຸນ ຂອບມົກຂອບໃຈປານໃດ ແຕ່ກໍຊິພະຍາຍາມໃຫ້ຝຶກ ໃຫ້ຮຽນ ໃຫ້ເວົ້າ ໃຫ້ຮູ້ ໃຫ້ເປັນໄດ໋ ບໍ່ແມ່ນຊິໃຫ້ອ້າຍບອກຕະຫຼອດເນາະ ຕ້ອງໃຫ້ເປັນໄປເທື່ອລະຢ່າງ ການສອນອາຫານ ທຳອາຫານຫຍັງກໍຕາມ ຕ່າງໆກໍຕາມເນາະ ເຮົາສອນເທື່ອແລ້ວຕ້ອງຈື່ໄວ້ ຄຳເວົ້ານີ້ຄືກັນເນາະ ມັນເປັນພຽງຄຳເວົ້າຊື່ໆ ເຮົາຕ້ອງຝຶກ ຕ້ອງຝົນ ຕ້ອງຈື່ ຕ້ອງຈຳເນາະ ໂດຍ ເພື່ອໃຫ້ຜູ້ທີ່ເພິ່ນສ້າງ ຜູ້ທີ່ເພິ່ນເບິ່ງ ຜູ້ທີ່ເພິ່ນເຫັນເນາະ ໃຫ້ເພິ່ນເກີດຄວາມເອັນດູສົງສານ ໜ້າຮັກ ແລະກະມີຄວາມຮັກຄວາມແພງພວກເຈົ້າແບບນີ້ຕະຫຼອດໄປເນາະ ໂອເຄ ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ເນາະ ທາງເຮົາຂໍລາທ່ານຜູ້ຊົມໄປກ່ອນນະ ສະບາຍດີ ບາຍບາຍ ໂອເຄ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາ ຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ